າຍດີ ມື້ນີ້ມາພົບກັບເອື້ອຍຕຸກພາແຕ່ງ ຮັບເທດສະການຮາໂລວີນ ວັນປ່ອຍຜີກັນໜ້ອຍໜຶ່ງ. ມີ request ຈາກນ້ອງໆຢ່າງແນ່ນອນເນາະ ວ່າຊັ້ນ ໃກ້ຊິຮອດຮາໂລວີນແລ້ວ ພາແຕ່ງລຸກອອກລ່າຜີແດ່ ແມ່ນບໍ່ວ່າອອກລ່າຜີ. ທີ່ສຳຄັນມື້ນີ້ເຮົາມີແຂກຮັບເຊີນຄົນພິເສດເນາະ ນ້ອງຕອດລີນາຂອງເຮົາ. ໂດຍ ສະບາຍດີນ້ອງຕອດ. ສະບາຍດີ ສະບາຍດີ ສະບາຍດີອີກເທື່ອໜຶ່ງ. ເອົ້າ ໂດຍ ເພາະວ່າຕິດຕາມຕອດໄລຟ໌ມານີ້ກໍຫຼາຍເທບແລ້ວ ແລະ ອັນເທບລ່າສຸດນີ້ແບບ ໂອ້ໂຫ ປະທັບໃຈແຣັບລ່ອນຫຼາຍເນາະ ແລະ ທີ່ສຳຄັນນ້ອງຕອດກໍເປັນແຟນພັນແທ້ຂອງແຣັບລ່ອນມາ ເຈົ້າ ມາຕັ້ງແຕ່ເລີ່ມເລີຍກໍວ່າໄດ້ເນາະ ແມ່ນແລ້ວ ເຮົາຢູ່ນຳກັນມາໄດ໋. ແລະ ມື້ນີ້ກໍເລີຍຂໍໃຫ້ນ້ອງຕອດມາແຕ່ງນຳຊະວ່າລຸກຮາໂລວີນນັ້ນມັນມີຫຼາຍລຸກເຫຼືອເກີນທີ່ຢາກແຊ. ໂອເຄເນາະ ອ້າຍຕຸກກໍເລືອກຖືກຄອນເຊັບເອົາແທ້ວ່າເນາະ. ຂອງນ້ອງຕອດມາໃນລຸກຫຍັງມື້ນີ້? ມາໃນລຸກແມວໂພງ. ແມວໂພງວ່າຊັ້ນ ມັນຮ້ອງແນວນັ້ນເນາະ. ແມວໂພງ ບໍ່ໄດ້ຮ້ອງອັນ ບໍ່ໄດ້ຮ້ອງແມວຄືແຖວບ້ານໃນເມືອງ ຮ້ອງແບບ ເລີດ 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 ເລີດ. ຂອງແມ່ຕຸກກໍເປັນແບບຜີຈີນຖືກລົດຢຽບ ປະມານນີ້. ໂອເຄເນາະ ດຽວໄປເບິ່ງພ້ອມກັນເລີຍ ເຈົ້າ ວ່າແຕ່ງໜ້າຮາໂລວີນຂອງສອງລຸກຂອງພວກເຮົານີ້ ປະມານວ່າບໍ່ຍາກ ບໍ່ຍາກ ເຮົາແບບແຕ່ງເອງຢູ່ບ້ານໄດ້. ແມ່ນແລ້ວ ສາມາດກຽມໂຕເອງປຸບ ແລ້ວກໍແຕ່ງອອກມາແລ້ວອອກບ້ານໄດ້ເລີຍ. ໂອເຄ ດຽວໄປເບິ່ງພ້ອມກັນເລີຍເນາະ. ກໍຖືວ່າພ້ອມເນາະ. ໂອເຄ ເລີ່ມກັນເລີຍຕອດ ເຮົາບໍ່ຊັກຊ້າເສຍເວລາ ໂດຍ ເພາະວ່າຕ້ອງໄດ້ເພີ່ມສີສັນລະ. ແລະ ຕອດຄິດວ່າແຕ່ງໜ້າຮາໂລວີນນີ້ມັນຕ້ອງເວົ້າເລື່ອງສີສັນເປັນລ້ວນໆເລີຍ. ແມ່ນແລ້ວ ຕອດຊິເລີ່ມອີ່ຫຍັງກ່ອນ? ຕອດຊິເລີ່ມ ເພາະຕອດມີຄອນເຊັບຢູ່ແລ້ວເນາະ ເຮົາກໍຮູ້ແລ້ວວ່າຕອດຊິແຕ່ງໜ້າແມວໂພງ. ແມວໂພງ ແມ່ນແລ້ວ ຕອດຕ້ອງລົງເບສສີອາຍແຊໂດກ່ອນ. ລົງອາຍແຊໂດເນາະ. ແມ່ນແລ້ວ ຂອງແມ່ຕຸກແມ່ນມາແບບ ເພິ່ນວ່າຜີຈີນ ທີ່ສວຍງາມ ຄືແທ້ຄືວ່າ ຄືແທ້ຄື ໃບໜ້າມີຫຍັງເຮົາພ້ອມແລ້ວເນາະ ລົງສີເລີຍ. ໂອເຄ ບັນເລງ ບັນເລງ. ແຈ້ງຂ່າວແດ່ເດີ ກັບ Limited Edition ເຮົາເດີ. ເຈົ້າ ຂໍໂຄສະນາກັບຕອດ ເປີດປັນຍາສູ່ຄວາມຮູ້ ຄືຄວາມຮັກອັນຍິ່ງໃຫຍ່ ວ່າຊັ້ນ. ຮ່ວມກັບໃຈຮ່ວມໃຈ ເອົາທຶນແບ່ງລາຍຮັບຈາກການຂາຍ Limited Edition Palette ເຈົ້າ ຊີກລິບເຮົານີ້ນະ ໄປຊ່ວຍເຫຼືອສັງຄົມແມ່ນບໍ່? ຊ່ວຍເຫຼືອສ້າງຫໍສະໝຸດໃຫ້ເດັກນ້ອຍທາງນອກ ຫ່າງໄກຊອກຫຼີກ ຫ່າງໄກຊອກຫຼີກ. ຂໍຝາກແດ່ເດີ ມາເລີຍ ມາເລີຍ ນ້ອງຕອດເໝົາໄປແລ້ວສາມ. ຕ້ອງມັກນະ ໂດຍ ແຕ່ວ່າສີນີ້ຕົວຍັງບໍ່ມີ. ໂອເຄ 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 ໂອເຄ. ການປະສົມສີກໍເປັນສິ່ງສຳຄັນເດີຕຸກ. ປະສົມສີແນວໃດ? ປະສົມສີຄືສົມມຸດບາງເທື່ອສີດຳຕົວນີ້ເນາະ ດຳມັນອອກໂທນນ້ຳຕານແກ່ ເຮົາຕ້ອງປະສົມກັບສີດຳລ້ວນຈັ່ງຊີ້ນະ. ເວລາເຮົາທາອອກມາມັນຈັ່ງຊິເປັນມິຕິ ມັນຈະເປັນມິຕິແບບວ່າສີມັນຈັ່ງບໍ່ແຂງຈົນເກີນໄປ ແຕ່ເຮົາຕ້ອງໃຊ້ເວລາແຕ້ມໜ້ອຍໜຶ່ງ. ສົມກັບເພິ່ນມັກແຕ່ງໜ້າອີ່ຫຼີ. ເຈົ້າ ຄົນທີ່ມັກແຕ່ງໜ້ານີ້ຈະໄປເລື້ອຍ ປະສົບການສອນໃຫ້ຮູ້ວ່າ ບໍ່ຄວນຍຶດຕິດກັບສິ່ງໃດສິ່ງໜຶ່ງ. ແມ່ນແລ້ວ ເປັນເອ. ໂອ້ ແຕ່ລືມບອກ ການແຕ່ງໜ້າຂອງຕອດນີ້ ຕອດຊິບໍ່ໃສ່ແປ້ງເທື່ອ ເວລາທາຮອງພື້ນ ກຽມຮອງພື້ນແລ້ວປຶບ ຕອດແຕ່ງຕາເລີຍ. ໂອ້ ແຕ່ງຕາເລີຍແລ້ວມັນນັ້ນ ແລ້ວຄ່ອຍປັດແປ້ງອອກຕາມຫຼັງແມ່ນບໍ່? ຕ້ອງມາລົງນຳຫຼັງ. ໂອ້ຍ ແປ້ງ ປັດແປ້ງເຂົ້າໄປເລີຍ. ແມ່ນ ໃຊ້ໄດ້ປະໂຫຍດ ເພາະວ່າມັນຊິມີຝຸ່ນຕິດຈັ່ງຊີ້ນະ ເຮົາກໍເອົານີ້ ຄັນສົມມຸດວ່າມັນຕິດຫຼາຍ ຊິເອົາຈຸບກັບແປ້ງຝຸ່ນແລ້ວກໍປັດອອກ. ເດ້ ຮຽບຮ້ອຍ ຄັກເວີຍ ມັນນຸ່ມ ຄັກເວີຍໄດ໋ ນ້ອງຕອດລີນາຂ້ອຍຄັກເວີຍ ແບບວ່າບໍ່ໄດ້ກຽມຫຍັງກັນມາເດີ ອັນນີ້ໄປສົດໆເລີຍເນາະ. ເດ້ ບາງເທື່ອມວຍວັດມັນກໍສອນເຮົາຮູ້ວ່າມັນກໍບໍ່ໄດ້ທໍ່ກັນຕະຫຼອດ ເຮົາຕ້ອງໄດ້ແປງມັນຢູ່ນີ້ ເຫັນບໍ່? ນີ້ແຫຼະ ມັນເປັນອຸປະສັກຂອງການແຕ່ງໜ້າ ບາງຄົນທີ່ແບບແຕ່ງໄປໜ້ອຍໜຶ່ງແລ້ວຊິທໍ້ໂລດ ແບບ ເອົາ ເປັນຫຍັງມັນຄືເປັນຈັ່ງຊີ້ນະ. ທີ່ຈິງ ໂດຍ ທີ່ຈິງອັນນີ້ມັນເປັນຈຸດທີ່ເຮົາຕ້ອງຂ້າມຜ່ານ. ແມ່ນ ໂດຍ ແຕ່ວ່າອຸປະກອນຊ່ອຍໄດ້ຫຼາຍບໍ່ຕອດ? ແມ່ນ ຊ່ອຍໄດ້ຫຼາຍ ເພາະທີ່ຈິງເຫັນບໍ່ ເຮົາແຕ່ງແບບຊີ້ມັນອາດຈະຄົມ ອາດຈະຄົມດຽວຈັກໜ້ອຍ ແຕ່ວ່າຄືສົມມຸດເຮົາເກ່ຍໄປໄດ້ແລ້ວ ເຮົາຕ້ອງປະສົມສີອ່ອນ ເພື່ອຕັດຄວາມຄົມຕົວນີ້ລົງ. ເດ້ ອັນເດ້ ແລ້ວມັນກໍເປັນຄວາມພູມໃຈເດ້ເນາະ ເຮົາແຕ່ງໜ້າເອງໂດຍບໍ່ຕ້ອງງໍ້ຊ່າງ. ແມ່ນແລ້ວ ເຮີ້ຍ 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 ຢາກເນັ້ນວ່າບໍ່ຕ້ອງງໍ້ຊ່າງ ເຮັດເອງກໍໄດ້. ເອື້ອຍຕຸກກັບນ້ອງຕອດມາພາແຕ່ງມື້ນີ້ນະ. ມີໝູ່ ມາແຕ່ງໜ້ານຳນີ້ກໍມ່ວນໄປອີກແບບໃດ. ໂດຍ ເມື່ອກີ້ນີ້ແຕ່ງໜ້າ ອັນນ່າ ໄປຮັບປະລິນຍາວ່າຊັ້ນ ໄດ້ຮັບການຕອບຮັບຢ່າງລົ້ນຫຼາມ ເດ້. ເຂົາເຈົ້າແບບວ່າ ນ້ອງໆກໍເຂົ້າມາຖາມກັນຫຼາຍຢູ່. ໂດຍ ເຂົາເຈົ້າກໍວ່າ ມື້ໜ້າຊິມາຮຽນແຕ່ງນຳເດີ ຊັ້ນນະ. ເພາະວ່າເຫັນໄປຖ້າຄິວນຳຊ່າງເນາະ 70-80 ຄົນກໍໄດ້ໄປຖ້າກ່ອນ. ໂອ້ຍ ຈັ່ງໃດຊັ້ນນະ ຢາກງາມ. ເຂົ້າໃຈ ເຂົ້າໃຈ ບໍ່ວ່າກັນ. ຜູ້ຍິງເນາະ ແຕ່ກໍເຂົ້າໃຈຄວາມຮູ້ສຶກມັນໄດ້ ແຕ່ກໍ ບໍ່ວ່າກັນເນາະ ນີ້ສຳຄັນ. ໂດຍ ແລ້ວກໍເຂົ້າໃຈຄົນທີ່ແຕ່ງໜ້າບໍ່ເປັນ ແຕ່ແບບຢາກງາມຈັ່ງໃດຊັ້ນນະ. ກໍນັ້ນ ອັນນັ້ນຈຶ່ງມາພາແຕ່ງ ພາແຕ່ງອີ່ຫຼີເດ້. ນີ້ ກໍໄດ້ເບິ່ງໄວ້ນະ. ໄດ້ເບິ່ງໄວ້ໃຫ້ແດ່ ເບິ່ງໄປເລື້ອຍໆ ຄືພວກເຮົານີ້ແຫຼະ ແລ້ວຈັກມື້ໜຶ່ງກໍມາລົງມືທຳນຳກັນ. ແມ່ນແລ້ວ. ຫຼັງຈາກຟີດແບັກຈາກ ອັນນ່າ ແຕ່ງໜ້ານະ ຮັບປະລິນຍານະ ເຂົາເຈົ້າຢາກເຫັນແບບນີ້ແດ່ ແບບຄົນຜິວເຂັ້ມນະ ຕອດ ເນາະ. ໂດຍ ເຂົາເຈົ້າຢາກເຫັນຫຼາຍ. ຕອດເຊື່ອວ່າ ຄົນລາວເຮົາ ສ່ວນຫຼາຍກໍ ຫັ້ນແຫຼະ ຄົນລາວເຮົາສ່ວນຫຼາຍກໍຕ້ອງຜິວຄືຕອດຊີ້ນະ ກໍມັນຫາຍາກໃດ ແລະເຄື່ອງຂອງແຣມລອງມັນຊິມີເບິດສຳລັບທຸກສີຜິວ ມັນກໍເລີຍງ່າຍ. ເຈົ້າ ເຮັດໃດ ເພາະວ່າເປັນຂາປະຈຳຜູ້ໜຶ່ງ ເພາະວ່າຕອດນີ້ບໍ່ແມ່ນຂາປະຈຳຄົນດຽວລະເທົ່ານັ້ນເນາະ. ໝົດ ເກືອບວ່າໝົດຄອບຄົວ. ພີ່ນ້ອງຢູ່ຊຽງຂວາງຢູ່ຫັ້ນ ເພິ່ນກໍປຽບສອງໜ່ວຍຕາລົງມາ ວ່າຮ້ານແຣບລອນ ສັ່ງເອົາໄດ້ດຽວນີ້ນະ ໂທສັ່ງໃຫ້ ຕ້ອງມາຊື້ໃຫ້ ຕ້ອງຊື້ໃຫ້ອີກ ແມ່ນບໍ່? ຫັ້ນເດ້ ຫັ້ນເດ້ ທັງອີ່ແມ່ ທັງນ້າສາວ. ໂດຍ. ເດ້ ຊັ້ນໄດ໋. ໂອ້ ແລ້ວ ແລ້ວເນາະ ສົມມຸດວ່າ ແລ້ວ ແລ້ວ ວ່າຊັ້ນ ນີ້ ໃສ່ນີ້ກໍໄດ້. ໂອ້ ເດ້ ໂອ້ ເດ້ ບໍ່ເຄີຍລອງເດີ ເຄີຍລອງ ຕ້ອງສຳຜັດກ່ອນ ແປະ ແປະ ແປະ. ໂຕນີ້ ເຫັນສີນ້ຳຕານຈັ່ງຊີ້ນີ້ ໂອ້ ມີປະໂຫຍດແທ້ວ່າໃນນີ້ນະ. ໂຕນີ້ນະ ໃນເພື່ອນໂຕນີ້ ໂຕນີ້ເອົາມາໄຮໄລ ໄຮໄລບ່ອນ ສັນດັງ ເຂົາຕ້ອງເສີມດັງໃຫ້ຕົວເອງເລີຍ. ເດ້ ເດ້ ແມ່ນ ບໍ່ຕ້ອງເສຍເງິນສັນຍະກຳ. ແມ່ນແລ້ວ ໃຊ້ເງິນຊື້ໄຮໄລແຣບລອນ. ນີ້ ຄອນທົວ ເພິ່ນອອກແບບມາໃຫ້ເປັນຮູບດອກບົວ ໃຫ້ເຂົ້າເໝາະກັບສະພາບໜ້າຂະໜາດນັ້ນ. ແມ່ນ ໂຄ້ງໜ້າທຸກໆແອງເກິນ ແມ່ນ ທຸກໆມຸມ. ລົງອາຍໄລເນີໄດ້ບໍ່ບາດນີ້? ແມ່ນແລ້ວ ຕ້ອງລົງອາຍໄລເນີ ເພາະວ່າ ອັນນ່າ ພະນັກງານເຮົາຢູ່ເຄົາເຕີບອກ ຕອດມາເໝົາອາຍໄລເນີອີກແລ້ວ ວ່າຊັ້ນ. ເນາະ. ມັນຕ່າງກັບອັນຍີ່ຫໍ້ອື່ນຍັງໄງ? ໂຕນີ້ ເພາະວ່າຮູ້ສຶກວ່າຄົນບໍ່ກ້າມາລອງຂອງເຮົາ ເພາະລາຄາສູງແຮງນະ. ອໍ ຕ້ອງບອກໄວ້ເລີຍວ່າ ພວກຄົນທີ່ບໍ່ກ້າມາລອງ ເພາະວ່າເປັນຄົນທີ່ບໍ່ຄ່ອຍໄດ້ໃຊ້ເຄື່ອງສຳອາງເນາະ. ໂດຍສະເພາະຄົນທີ່ຫາກໍເລີ່ມແຕ່ງໜ້າໃໝ່ຈັ່ງຊີ້ນະ. ຄັນທີ່ລອງແຕ່ງໜ້າໃໝ່ແລ້ວ ເຂົາເຈົ້າຊິແບບໄປຊື້ແລ້ວ ຊື້ຫຍັງກໍໄດ້ ເພາະເຂົາເຈົ້າບໍ່ເຄີຍໃຊ້ເດ້. ຊື້ຫຍັງກໍໄດ້ ເຂົາກໍສີປັດແກ້ມກໍເອົາປັດແກ້ມນີ້ກໍໄດ້ ສີທາຕາກໍເອົາອັນນີ້ກໍໄດ້. ແຕ່ເຂົາເຈົ້າກໍບໍ່ຄິດຊະວ່າຄຸນນະພາບຂອງມັນຫັ້ນນະ ມັນຊິສົ່ງຜົນຕໍ່ຄວາມງາມຄືກັນ. ຖ້າເຂົາເຈົ້າລອງເລີ່ມຕົ້ນຈາກສິ່ງທີ່ຄຸນນະພາບຕ່ຳ ເວລາຈະຜົນການແຕ່ງໜ້າຈະອອກມາ ລອງປຶບແລ້ວ ໃຫ້ຜູ້ໃຊ້ເອງມາເວົ້າເອງເດີ. ແລ້ວມັນກໍຊິແບບບໍ່ປະທັບໃຈ ແລ້ວກໍຊິເລີ່ມຮູ້ສຶກວ່າ ບໍ່ໄດ້ຈ້າງຈັກກີບເດີ. ຮາໂລວີນປະມານນັ້ນ ແລ້ວເວລາແຕ່ງໜ້າເອງ ເຮົາແຕ່ງບໍ່ເປັນຢູ່ແລ້ວຊີ້ນະ ອອກມາແນ່ນອນມັນກໍບໍ່ໄດ້ງາມຄືມືອາຊີບ. ໄຫນ ເຫັນບໍ່? ວ້າວ ເຫັນບໍ່? ແມວເດ້ ເປະ ເປະ ເປະ. ແລ້ວອາຍໄລເນີ ແລ້ວກໍປັດມັສຄາຣາເລີຍແຫຼະເນາະ. ແມ່ນແລ້ວ. ໂອເຄ ສຳຄັນເລີຍແຫຼະນີ້ ສຳຄັນເລີຍແມ່ນບໍ່? ແມ່ນແລ້ວ ມັສຄາຣານີ້ກໍສຳຄັນເດ້. ຂົນຕາອື່ນເຮົາກໍໃສ່ອີກອັນໜຶ່ງເນາະ. ໃສ່ອີກອັນໜຶ່ງຄືກັນເນາະ. ແມ່ນ. ໄດ້ເລີຍເນາະ. All in one ບໍ່? Yes, yes, yes. ເກືອບແລ້ວແລ້ວນີ້ ເກືອບແລ້ວແລ້ວເນາະ. ໂດຍ ກໍຖືວ່າມາຮອດ 80% ແລ້ວ. ແມ່ນແລ້ວ. ແຕ່ງໜ້ານີ້ ອັນນີ້ກໍສຳຄັນເນາະ. ຄັນແຕ່ງໜ້າແລ້ວບໍ່ປັດຂົນຕານະ ຄືກິນເຂົ້າບໍ່ໄດ້ກິນນ້ຳ. ໄດ້ນີ້ນະ ກິນເຂົ້າແລ້ວກໍຕ້ອງກິນນ້ຳ. ກໍຕ້ອງ ໄດ້ຊິຈະຕື່ມໜ້າແລ້ວກໍຕື່ມຫຼັງ ຕື່ມໄປເລື້ອຍໆ. ແລ້ວກະນ້ອງສຸດທ້ອງກໍແມ່ນລິບສະຕິກເນາະ. ແມ່ນແລ້ວ. ເອີ ຊິແລ້ວລະເດີ ຊິແລ້ວລະເດີ. ມື້ນີ້ຕັດໃສ່ສີ ຕັດໃສ່ສີນີ້ ຄືອີທີ່ຈະໃສ່ກ່ອນ ສີ Ultra HD Matte Lip Color ສີ ຊື່ສີຢູ່ HD Infatuation. ໂອ້ Infatuation. ເອື້ອຍເອົາລິບສະຕິກມາເປັນລິບໄລເນີເລີຍເດ້ ບໍ່? ໃຊ້ແປງລິບບຣັຊ. ອ້າຍ ຕາອິດສາ ລິບບຣັຊນະ ເປັນຕາຢາກທາເລີຍ ແບບບໍ່ຕ້ອງມີຝາ. ໂອ້ ບໍ່ຝາກໍບໍ່ເສຍ ເພາະວ່າບໍ່ມີຝາ. ເລີ່ມລົງມື ເລີ່ມລົງມືເລີຍເດ້. ເຈົ້າ ສີນີ້ແຫຼະ ໂອ້ Infatuation ຂອງເອື້ອຍເປັນ Super Lustrous Love Is On ມີແຕ່ລິບສະຕິກໃໝ່ເດ້ນີ້ ໄຮໄລ. ລິບ Super Lustrous Love Is On ນີ້ນະ ເພິ່ນວ່າເພິ່ນລົງມົນຕຣາແຫ່ງຄວາມຮັກ ນະ ໄດ້ໄວ້ຢູ່ໃນຫຼອດນີ້ແລ້ວ. ໂອ້ ເອື້ອຍຕຸກແຕ່ງງານແລ້ວ ເອື້ອຍຕຸກບໍ່ໄດ້ໃສ່ແທ້ບໍ່? ມົນຕຣາແຫ່ງຄວາມຮັກ ມອບໃຫ້ກັບຜູ້ຊົມໃຊ້ ສາວໆໂສດ. ເພິ່ນວ່າ ທາ Super Lustrous Love Is On 30 ມື້ລຽນຕິດກັນ ພົບຮັກໃໝ່ແນ່ນອນ. ສະໝໍ ກາຣັນຕີ Money Back Guarantee. ຮັກໃໝ່ເລີຍຫວາ? ຮັກໃໝ່ ຮັກແທ້ໄປ. ໂອເຄ ເຫັນບໍ່ ຫຼອດມັນງາມເນາະ. ໃຊ່ ມັນຂຽນຕົວໜັງສືອີ່ຫຍັງ? ອັນນັ້ນໃຊ້ນ້ຳຫອມທີ່ວ່າ inspire ມາຈາກ Cleopatra ສະກົດ ສະກົດ. ໃສ່ເຂົ້າດົມ ແຕ່ບໍ່ເຄີຍດົມ ກິ່ນລິບສະຕິກແບບນີ້ເນາະ. ເອີ ແມ່ນ ແມ່ນ. ຄືເຮົາກໍຕື່ນກັນ ເຫັນໜ້າລະຊຶ້ງ. ຮາໂລວີນ ໄດ້ບໍ່? ແຕ່ວ່າເຮົາຊິເຕີມ ແມ່ນແລ້ວ ອີ່ຫຍັງໃຫ້ກັນ? ເອີ ໂອ້ ແມ່ນ ເຮົາຕ້ອງເຕີມ ຕົວນີ້ເຮົາເປັນຜີງາມແລ້ວເນາະ ບັດນີ້ເຮົາຕ້ອງຊອກຫຼັກຖານສາເຫດການຕາຍກໍຕ້ອງ ເອົາຫຍັງເນາະ ຊອກຫຼັກຖານສາເຫດການຕາຍ. ອໍ ແບບບົນນີ້ມັນແຕກບໍ່ ໃຫ້ມັນແຕກ ໂດຍເຮົາໃຊ້ອັນນີ້ ອາຍໄລເນີຂອງເຮົາ ໂດຍ ແບບບັນເລແຕກໜ້ອຍໜຶ່ງ. ເອົາເດີ ຮອດໄມ້ຫຍິບຫຼືຂີ້ເຂັບນີ້. ເອີເນາະ ມາເລີຍໄດ໋ ມາເລີຍໄດ໋ບັດນີ້ນະ. ຖືວ່າ ອໍ ເອີເນາະ ຄືເຮົາແບບຖືກຫຍິບຊີ້ນະ. ໃຊ່ ອັນນີ້ກໍແບບລອຍຮ້າວ. ອໍ ຄັກ ຖືວ່າຈົບ. ແມ່ນແລ້ວ ສຳເລັດສົມບູນ ສົມບູນ. ກໍຖືວ່າແລ້ວແລ້ວເດີ ນ້ອງຕັດເດີ ແລ້ວກໍທ່ານຜູ້ຊົມເດີ. ໃນທີ່ສຸດ ໃນທີ່ສຸດ ມັນເບິ່ງຄືອັນແບບວ່າຫຼາຍ ແຕ່ວ່າເນາະ ລອງເອົາໄປແຕ່ງເບິ່ງ ຕັດ ແມ່ນແລ້ວ ບໍ່ຍາກ ມັນກໍບໍ່ຍາກປານໃດ. ເອີ ເຮັດຕາດຳໆ ແລ້ວແຕ້ມອາຍໄລເນີໜາໆ ເປັນແມວເລີຍ ເນາະ. ຂອບໃຈນ້ອງຕັດເດີ ເຈົ້າ ໂດຍ ທີ່ມາຮ່ວມແຕ່ງກັບເອື້ອຍຕຸກມື້ນີ້ນະ ແຊປະສົບການນຳກັນເນາະ ຄົນລະລຸກຄົນລະສະໄຕ ເຈົ້າ ແຕ່ວ່າໄປດ້ວຍກັນໄດ້ສະເໝີເນາະ. ລະກ່ອນເທື່ອໜ້າຄັນມີແຕ່ງໜ້າຫຍັງນຳກັນອີກ ເຮົາກໍມາອັບເດດນຳກັນ. ເຈົ້າ ໄດ້ ມື້ໜ້າ ເທື່ອນີ້ມັນເປັນຮາໂລວີນເນາະ ເປັນຜີ ຮອບໜ້າມາອາດຈະເປັນຄົນກໍໄດ້. ໃຊ່ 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 ເນາະ ເອີ ໂອເຄ ລະເປັນຈັ່ງໃດກະ Happy Halloween ນຳກັນຫັ້ນແຫຼະ. ໂອເຄ Happy Halloween ລ່ວງໜ້າເດີ. Happy Halloween ສະບາຍດີ.